ວ້າວ. ໂອ້ ທຸກຄົນ ທຸກຄົນ ປາ ຕອນນີ້ປາປີ້ງເຮົາກໍສຸກແລ້ວເນາະ. ໂອ້ ມັນອີກເຕັມຕິ Yankee with no brim. ປາທຳມະຊາດສົດໆ. ສະບາຍດີ ມື້ນີ້ກໍຢູ່ກັບຂ້ອຍນະ The Chai L. ວ້າວ ຂ້ອຍກຳລັງຊິພາທຸກຄົນໄປເຂົ້າປ່າ ຫາປານະ. ໄດ້ຍິນເຂົາວ່າປາຫຼາຍຂະໜາດ. ມື້ນີ້ເຮົາມາກັບເດີສອງ ສອງແກ້ວບໍ່ພໍ. EP ນີ້ເຮົາກໍແມ່ນເລວມັກສານນີ້ ເຮົາກໍເລວມັກສານອີກແລ້ວ. ຂາດສົ້ມຂາດບໍ່ໄດ້ເນາະ. ນີ້ໝາກແຕງໜູວາຍ ເຄືອມັນ ມີຫຼາຍຄົນຖາມ ເນື່ອງຈາກ EP ແລ້ວເຮົາຖ່າຍລົງເນາະ ເຂົາຢາກຮູ້ວ່າເຄືອມັນເປັນແນວໃດ ໃບມັນ. ໂອເຄ ອັນນີ້ໝາກແຕງໜູວາຍ. ນີ້ເປັນກົກໄມ້ເສດຖະກິດເນາະ ບ້ານຂ້ອຍເອີ້ນໝາກແໜ່ງ ກົກໝາກແໜ່ງ ຕະກູນຂ່າ ຢູ່ໃນຕະກູນຂ່າ. ມັນໝາກເນາະ ອອກຕາມລະດູຝົນ. ໝາກມັນຈະໄດ້ຕົກຢູ່ໂລໜຶ່ງ 8000 ຫຼື 9000 ເນາະ. ຄັນຢາງແຫ້ງນີ້ໂລໜຶ່ງປະມານ 300,000. ເຂົາເອີ້ນ ອັນນີ້ໝາກແໜ່ງ ໝາກແໜ່ງກວາງຕຸ້ງເນາະ. ໃຜຍັງບໍ່ເຄີຍເຫັນໝາກແໜ່ງເນາະ ດຽວອີຂຶ້ນພາບໃຫ້ເບິ່ງ. ມາຮອດບ່ອນທີ່ວ່າ ບ່ອນເໝາະເນາະ ສະຖານທີ່ໃດ ສະຖານທີ່ໃດ ເຮົາອີມາເຮັດອັນ ອາຫານກິນຢູ່ນີ້ແຫຼະ. ບາດໜຶ່ງເຮົາອີໄປຊອກຟືນ. ຂຶ້ນມາ ເຮົາໄປເອົາຟືນມາແລ້ວເນາະ ຕອນນີ້ກຳລັງຊິດັງໄຟ. ດັງໄຟຊ່ວງນີ້ມັນກໍຈະມີອຸປະສັກ ແລ້ວກໍຍາກສົມຄວນ ເພາະວ່າຊ່ວງນີ້ມັນຈະມີຄວາມຊື້ນຫຼາຍ. ຕອນນີ້ເຮົາກໍດັງໄຟເປັນທີ່ຮຽບຮ້ອຍແລ້ວເນາະ. ໄປເອົາຕອງກັນ. ຕອນເຢັນໆ ກູເນາະ. ກຄົນ ທຸກຄົນ ເຮົາຊິພາໄປລ່າປາເນາະ. ໄດ້ຍິນເຂົາວ່າແຖວນີ້ມີປານິນຫຼາຍ ປານິນໂຕໃຫຍ່. ໄປ. ທຸກຄົນເຫັນນ້ຳນ້ອຍໆ ຈັ່ງນີ້ມັນມີເດ້ ມັນມີປາເດ້ ມີປາຫຼາຍເດ້. ບາງທີມັນມຸດ ມັນຢູ່ໃນດິນມັນນີ້. ສັດມາ. ໂອ້ ໂອ້ ທຸກຄົນ ທຸກຄົນ ປາ ປາ ໂອ້ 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 ປາ ໂອ້ ໂຕໃຫຍ່ປະ ໂຕໃຫຍ່ຫຼາຍ. ຟັນ 2 ບາດຕາຍເລີຍເນາະ. ນີ້ ໂອ້ ຍັງດີ້ນຢູ່ເວີຍ. ໂອ້ ໂອ້ ປານີ້ຫາກັບທຳມະຊາດແທ້ໆເດ້ ຢ່າດຣາມາເດ້ ດຽວທຸກຄົນດຣາມາອີກ. ໂອ້ ປາຫ້ວຍນີ້ໂຕໃຫຍ່ດີເນາະ. ຂີ້ກິນມາແລ້ວໃຊ່ປະ? ນີ້ ກໍກວດກໍຄັກແລ້ວ. ດຽວນີ້ເຮົາໄດ້ສອງໂຕເນາະ ໂຕໜຶ່ງເຮົາອີປີ້ງ ໂຕໜຶ່ງເຮົາອີເຮັດໝົກເນາະ. ນີ້ ນີ້ແມ່. ເຂົ້າບໍ່ແລ ຄືນວນ. ແມ່ນບໍ່? ເບິ່ງຜູ້ຊາຍ. ໂອ້ ໃຫຍ່ເດ້ກໍໄດ້. ໂອ້ ງາມເດີ. ໂອ້ ອອກໝົດ. ຄີບອອກ ຄີບອອກ ຄີບອອກກ່ອນ. ເອົາໄໝເນາະ ເຮັດໝົກຈັ່ງນີ້ແຫຼະ. ຕອນນີ້ປາປີ້ງເຮົາກໍສຸກແລ້ວເນາະ. ຫອມເດີ ມາ. ໂອ້ ຖ່າຍລຸງນີ້. ອໍ ຄວັນແຕ່ຈັດຖິ້ມເລີຍທ້ອງຄັນ. ນີ້ໆ ອີກສອງອັນນີ້ນີ້. ນີ້ເດີ ຖ່າຍ. ໂອ້ ມັນອີເຕັມຕິນ້ຳນີ້. ເຕັມ ເຕັມ. ເຕັມເລີຍວ່າ. ໂອ້ ຫຼົ່ນ ຫຼົ່ນ ຫຼົ່ນ. ວ້າວ ໝົດແລ້ວ ພາເລີຍ ພາເລີຍມາ ໝົດແລ້ວ. ຕິ ເບິ່ງແມ່ ໝົດລະ ເບິ່ງເດ້. ໂອ້ ໝົດລະ ໝົດລະ. ຕອນທຳອິດເຮົາວ່າອີ່ມົກເນາະ ສຸດທ້າຍບໍ່ເກີນມົກຊ້ຳ. ມາເຮັດເອາະໃໝ່ດີກວ່າ. ດຽວຈະຊິມທຸກຄົນເບິ່ງ. ປາທຳມະຊາດສົດໆ. ເຊື່ອກ່ອນລະ. ເພິ່ນຕິດກິນມະນາວ. ຂໍຜັກຄັບທ້ອງ. ໂອ້ ກູແທນທູແນ່. ເບິ່ງ ເອົາມີດມາອີກໜຶ່ງດູ ສອງ ຕັດອອກເລີຍ. ກິນຢາກສຸດເລີຍ. ເອົາມືຢູ່ປະປິງນະ ອັນນັ້ນຄ່ອຍເອົາທູ. ເອີ ຈຳກ່ອນແມ່ສູ. ຢ່າເອີ ເຮົາບໍ່ໄດ້ໄປປາເລິກຫຼາຍ. ຈຳເອົາ. ແຊບຫຼາຍ. ເອີ ແມ່ນນະ ພໍດີເຂົ້າ. ມັນແຊບແລ້ວນີ້. ສຸດຍອດຫຼາຍ. ຮູ້ສຶກດີຕົວນີ້ ປານີ້ ຕົງຫົວນີ້ ແຖວຫົວມັນເຫັນນີ້. ມີປີຄັກລະ. ເອາະໃສ່ປີເນາະ. ເພາະວ່າປີບໍ່ເທົ່າກັນເມື່ອກີ້. ມັນກໍໄດ້ແຕ່ສອງໜ່ວຍ. ຫວານໆ. ທູອ່ອນເດ້ ອ່ອນວ່າ. ອ່ອນ. ອໍ ມັນແຫ້ງຈົນຫຍາບເດ້. ນີ້ເຮົາກໍຍັງຍ່າງກັບເຮືອນ. ໂຢ ຕອນນີ້ເຮົາກໍໄລ່ກັບແລ້ວເນາະ. ໂອເຄ ສຳລັບຄລິບນີ້ກໍປິດສ່ຳນີ້ກໍແລ້ວກັນເນາະ. ຢ່າລືມກົດໄລ ກົດ Subscribe ກົດກະດິ່ງ ເພື່ອບໍ່ພາດການແຈ້ງເຕືອນຄລິບໃໝ່ຂອງພວກເຮົານະ. ໂອເຄ ແລ້ວເຈີກັນໃໝ່ເດີ. ບາຍບາຍ.